ສະບາຍດີ ສະບາຍດີ FC ໝົດສູ່ຜູ້ສູ່ຄົນ. ມື້ນີ້ບ່າວຊຽນຊິມາເຮັດໄຂ່ມົດແດງພີ່ນ້ອງນີ້. ນີ້ ໄຂ່ມົດແດງ ປາ. ໂອ້ ເອົາຜ່າກ່ອນ ແຍ່ເລີຍ. ໂອ້ ສົດໆ ຮ້ອນໆ ເລີຍ. ນີ້ ເຮັດໃຫ້ມັນໂຫດ ເອົາມືເລີຍ. ໂອ້ ອັນທີ່ຢູ່ອະ ນີ້ FC ເອີຍ ນີ້. ໂອ້ ອາລາ ອັນທີ່ນຳ. ເຈັບແຮງ. ເອົາມືເລີຍ ໃຫ້ມັນໂຫດໆ ເລີຍ. ໜັງເຄາະອັນນີ້. ຊິອາ ເພຍ ເພຍແຕ່ຕູເນາະ ໄດ້ ໄດ້. ອໍ ນີ້ ໂອ້ ມັນກັດເຕັມມືເລີຍ. ນີ້ສູດບ່າວຊຽນເຮັດ ນ້ອງເອີຍ ແຕ່ວ່າເຈັບແຮງອີ່ຫຼີ ເຈັບແຮງອີ່ຫຼີ ໂລຄັບ ຖືກນ້ຳອັນ ສົ້ມ. ຕະເລີຍອັນໂລຫຍັງ. ໂອ້ ບໍ່ໄຫວແລ້ວ. ໂອ້ FC ນີ້ ມີແຕ່ໄຂ່ໂຕໃຫຍ່ໆ FC ນີ້. ໂອ້ ມັນກັດຂ້ອຍ ເຈັບແຮງ. ນີ້ ເອົາໄມ້ເຄຍ ເຄຍ ເຄຍໃຫ້ມັນຕົກ. ວິທີເຮັດໄຂ່ມົດແດງ. ນີ້ໄຂ່ມົດແດງ ອັນນີ້ຫາງນ້ອຍ ຫາງນ້ອຍນີ້ ບໍ່ມີໄຂ່ໂຕນີ້ ມີແຕ່ໂຕມຊີ້ນີ້ ຫຼາຍເລີຍນີ້ ເຫັນບໍ່? ໂອ້ ໄຂ່ມີແຕ່ໂຕໃຫຍ່ໆ FC ນີ້ ໂອ້ຍ. ນີ້ ມັນກັດມື. ເຮັດໄຂ່ມົດແດງຢູ່ປ່ານີ້ FC ຢູ່ປ່າທຳມະຊາດເລີຍ ລົມພັດ ລົມພັດວີໆຢູ່. ໂອ້ ມົດແດງກັດເປັນຕຸ່ມເປັນຕຸ່ມເລີຍນີ້. ພິດມັນແຮງເດ້. ມີແຕ່ໂຕໃຫຍ່ໆ ແຊບຢູ່. ນີ້ຫາອີກຊິ ນີ້ການຫາໄຂ່ມົດແດງກໍວ່າ ກໍຫາຍາກອີກຊິ ໂອ້ ນີ້ສູດຂອງເພິ່ນເຮັດນີ້ ເພິ່ນນີ້ເປັນອາຈານໃດ໋ ອາຈານອາຊີບ ມືອາຊີບເຮັດໄຂ່ມົດແດງ ກະເລີຍມີສູດ ນີ້ ມີສູດ. ບ່າວຊຽນນີ້ບໍ່ເຄີຍເຮັດຈັກເທື່ອ ໄຂ່ມົດແດງ ກະເລີຍເຮັດບໍ່ເປັນ. ນີ້ໄດ້ຫຼາຍ ໂອ້ ຫຼາຍອີ່ຫຼີ ນີ້ຫຼາຍກວ່າເກົ່າອີກ. ໂອ້ ທາງຫຼັງຫັ້ນທຳມະຊາດອີ່ຫຼີເດີ ວິວທຳມະຊາດຄັກ. ໂອ້ ວິວທຳມະຊາດງາມອີ່ຫຼີຢູ່ນີ້ພີ່ນ້ອງເອີຍ. ວິວງາມ. ນີ້ ຕອນນີ້ກໍໄປເບິ່ງຕອນເກົ່າ ໄປເບິ່ງໝ່ອງເກົ່ານີ້. ໂອ້ ທຳມະຊາດຄັກແທ້ ພຸ້ນ ແຕ່ວ່າສູງຂະໜາດພຸ້ນ ກະມີຄືກັນເດ້ ພຸ້ນ ຮັງໄຂ່ມົດແດງ. ໂອ້ ຄັກອີ່ຫຼີ ສູດຂອງເພິ່ນ ສູດຂອງເອື້ອຍ. ໂອ້ ຄັກໂລດແຫຼະແນວນີ້ ພໍໄດ້ກ້ອຍມັນເນາະ FC ໃຫ້ບ່າວສີທຽນກ້ອຍ ກ້ອຍໄຂ່ມົດແດງ ກິນແຊບໆເດ້. ນີ້ການແຍ່ ການແຍ່ໄຂ່ມົດແດງນີ້ FC ນີ້ ການແຍ່ໄຂ່ມົດແດງ ນີ້ສຸດ. ໂອ້ ໄຂ່ໝົດມັນອອກແລ້ວນີ້ ມັນເຫ່ຍແລ້ວ. ໄຂ່ຕຶງໆ ດູນະ. ໂອ້ ໝົດແລ້ວ ໝົດແລ້ວ. ໂອ້ ໂອ້ ໄດ້ຫຼາຍອີ່ຫຼີນີ້ ນີ້ FC ເອີຍ ໄດ້ຫຼາຍອີ່ຫຼີນີ້. ພໍໄດ້ກ້ອຍນີ້ ນັ້ນນະ ພໍໄດ້ກ້ອຍ. ໂອ້ ພໍໄດ້ກ້ອຍຢູ່ນີ້ ກິນແຊບໂລດ. ໂອ້ ມັນກັດມື ຖ່າຍໄກໂພດ.